ເຄ ສະບາຍດີນ້ອງໆ ແລະ ໝູ່ເພື່ອນທຸກຄົນ. ສຳລັບນ້ອງໃດ ຫຼືວ່າທ່ານໃດທີ່ກຳລັງຮຽນພາສາຈີນໃໝ່ໆເນາະ, ມື້ນີ້ພວກເຮົາຈະມາຮຽນປຶ້ມຫົວນີ້ເນາະ. ໂອເຄ ຈະຮຽນປຶ້ມຫົວນີ້ ເປັນປຶ້ມສົນທະນາພາສາຈີນຂັ້ນພື້ນຖານ, ຈະເໝາະສຳລັບຜູ້ທີ່ຮຽນໃໝ່ໆ ແລະ ກະຜູ້ທີ່ສົນໃຈທົ່ວໄປເນາະ. ແຕ່ຖ້ານ້ອງໃດທີ່ວ່າຮຽນສູງໆແລ້ວ ກະມາເຫັນຄລິບວິດີໂອນີ້ ກະຢາກຮຽນຄືນກະໄດ້, ຖ້າບໍ່ຢາກຮຽນຄືນກະສາມາດເລື່ອນໄປເບິ່ງຄລິບວິດີໂອອື່ນກະໄດ້. ໂອເຄ ແລ້ວເພື່ອບໍ່ໃຫ້ເສຍເວລາ ພວກເຮົາໄປຮຽນນຳກັນເລີຍເນາະ. ໂອເຄ ພວກເຮົາມາເບິ່ງນຳກັນເນາະ. ໃນປຶ້ມຫົວນີ້ຫະ ເຮົາຈະເລີ່ມຕົ້ນຮຽນ ກໍຄືເລີ່ມຕົ້ນຮຽນຈາກ 語音 語音 ແປວ່າການອອກສຽງ ຫຼື 語音 ການອອກສຽງ. ແລ້ວເຮົາມາເບິ່ງຂໍ້ທີໜຶ່ງ, ຂໍ້ທີໜຶ່ງ 聲母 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 ແປວ່າພະຍັນຊະນະ ຫຼືວ່າສຽງພະຍັນຊະນະ. 聲母 ສຽງພະຍັນຊະນະໃນພາສາຈີນຈະມີທັງໝົດ 23 ສຽງ ດັ່ງນີ້ເນາະ. ໂອເຄ ສຽງທີໜຶ່ງ ㄅ ㄆ ㄇ ㄒ ㄉ ㄊ ㄋ ㄋ ㄌ ㄌ ㄌ ㄎ ㄐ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  ㄕ ㄕ ㄓ ㄓ ㄓ ㄐ ㄐ ㄐ. ນີ້ຈະເປັນສຽງພະຍັນຊະນະ 23 ສຽງເນາະ. ໂອເຄ ເຮົາມາອ່ານອີກເທື່ອໜຶ່ງ ㄅ ㄒ ㄇ ㄒ ㄉ ㄊ ㄋ ㄌ ㄍ ㄍ ㄏ ㄐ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  ㄕ ㄕ ㄓ ㄓ ㄓ ㄐ ㄐ. ອັນນີ້ຈະເປັນສຽງຂອງພະຍັນຊະນະເນາະ. ກໍຄືເຮົາຮຽນພາສາຈີນໃໝ່ໆ ຈະຕ້ອງໄດ້ຮຽນເລີ່ມຕົ້ນຈາກພວກນີ້ເນາະ. ໂອເຄ ເຮົາມາເບິ່ງຕົວຕໍ່ໄປເນາະ ຂໍ້ທີສອງເນາະ. ໂອເຄ ຂໍ້ທີສອງນີ້ 韻母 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 ຕົວນີ້ຈະແປວ່າສຽງສະຫຼະ. 韻母 ໂອເຄ 韻母 ສຽງສະຫຼະໃນພາສາຈີນມີທັງໝົດແມ່ນ 38 ສຽງເນາະ. 38 ສຽງກໍຄື ㄮ ㄳ ㄓ ㄓ ㄐ ເວລາຕົວ ㄐ ນີ້ໄປກັບພວກນີ້ ເຮົາຈະອອກສຽງເປັນ ㄓ ເວລາ ㄐ ນີ້ ㄐ ໄປກັບຕົວ ㄓ ນີ້ ເຮົາຈະອອກເປັນ ㄓ ກັບຕົວ ㄓ ນີ້ ເຮົາຈະອອກສຽງເປັນສະຫຼະອືເດີ. ໂອເຄ ㄴ ㄩ ㄐ ㄐ ㄓ ㄓ ㄚ ㄚ ㄤ ㄤ ㄳ ㄬ ㄬ ㄤ ㄣ ㄣ ㄤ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  ㄪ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  ㄤ. ໂອເຄ ຕົວນີ້ກັບຕົວນີ້ຕົວດຽວກັນເນາະ ຂຽນຜິດຊື່ໆເດີ. ໂອເຄ ເຮົາມາອ່ານອີກເທື່ອໜຶ່ງ ㄮ ㄳ ㄓ ㄓ ㄐ ຕົວນີ້ເຮົາຈະບໍ່ອ່ານເລີຍເດີ ເພາະວ່າຕົວນີ້ເວລາໄປກັບພວກນີ້ ເຮົາໃຫ້ອອກສະຫຼະຂອງມັນອອກເປັນສະຫຼະອືເນາະ ㄴ ㄩ I, A, O, O, An, Ân, Ang, Ơng, Ong, Ia, Ie, Iau, Iu, Ian, In, Yang, Ing, Yong, Wa, Wo, Wai, Ui, Uan, Un, Wang, Weng, Yue, Yuan, Yun. ໂອເຄ ອັນນີ້ຈະເປັນສຽງສະຫຼະເນາະ ສຽງສະຫຼະ ຈະເປັນສຽງສະຫຼະ. ໂອເຄ ແລ້ວເຮົາໄປເບິ່ງໂຕຕໍ່ໄປເນາະ. ໂອເຄ ພວກເຮົາມາເບິ່ງຂໍ້ທີສາມຕໍ່ເນາະ. ຂໍ້ທີສາມນີ້ ເຊິງຕຽວ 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 ເປັນສຽງວັນນະຍຸດ ເຊິງຕຽວ ສຽງວັນນະຍຸດ. ສຽງວັນນະຍຸດໃນພາສາຈີນກາງມີທັງໝົດສີ່ສຽງຄື ສຽງໜຶ່ງ, ສຽງສອງ, ສຽງສາມ ແລະ ສຽງສີ່ເນາະ. ໂອເຄ ຈະມີສີ່ສຽງ. ໂຕນີ້ ສຽງໂຕທີໜຶ່ງນີ້ ເຮົາຈະອອກສຽງ ອາ ອາ ກໍຄືສຽງຈະສູງແລ້ວລາກຍາວເນາະ ອາ. ແລ້ວສຽງໂຕທີສອງ ອາ ອາ ຄ່ອຍໆຂຶ້ນ ອາ. ສຽງໂຕທີສາມ ອາ ອາ ອາດຈະລົງແລ້ວຂຶ້ນເນາະ ອາ. ແລ້ວສຽງໂຕທີສີ່ ອາ ສຽງໂຕທີສີ່ນີ້ ສຽງຈະສັ້ນ ສຽງສູງ ແຕ່ວ່າສຽງຈະບໍ່ລາກຍາວຄືສຽງໜຶ່ງ. ສຽງໜຶ່ງຈະ ອາ ແຕ່ສຽງນີ້ ອາ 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 ໂອເຄ ອາ ກໍຄືສຽງສີ່ ສຽງທີສີ່. ອັນນີ້ແມ່ນສຽງວັນນະຍຸດ. ແລ້ວຕໍ່ມາເຮົາມາເບິ່ງຂໍ້ທີສີ່ນຳກັນ. ຂໍ້ທີສີ່ນີ້ ຂໍ້ທີສີ່ນີ້ ສານເຊິງປຽນຕຽວ ສານເຊິງປຽນຕຽວ ແມ່ນການປ່ຽນສຽງຂອງວັນນະຍຸດສຽງສາມ. ປ່ຽນແນວໃດ ເຮົາມາເບິ່ງນຳກັນເນາະ. ເມື່ອພະຍາງສຽງສາມຢູ່ຕິດກັນສອງພະຍາງ ຈະຕ້ອງປ່ຽນການອອກສຽງວັນນະຍຸດຂອງພະຍາງໜ້າເປັນສຽງສອງ. ເມື່ອພະຍາງສຽງສາມຢູ່ທາງໜ້າຂອງພະຍາງສຽງໜຶ່ງ, ສຽງສອງ, ສຽງສີ່ ແລະ ສຽງເບົາ ຈະຕ້ອງອອກສຽງວັນນະຍຸດຂອງພະຍາງໜ້າພຽງເຄິ່ງໜຶ່ງ ຄືຈະກົດສຽງຕ່ຳລົງ ໂດຍບໍ່ຍົກລະດັບສຽງໃນສ່ວນທ້າຍພະຍາງຂຶ້ນ. ການອອກສຽງໃນລັກສະນະນີ້ເອີ້ນວ່າ ການອອກສຽງສາມເຄິ່ງສຽງ, ແຕ່ສຳລັບເຄື່ອງໝາຍວັນນະຍຸດສຽງແມ່ນຍັງຮັກສາຮູບວັນນະຍຸດສຽງສາມຄືເກົ່າ. ໂອເຄ ກໍຄືເຮົາມາເບິ່ງນຳກັນໃນຕາລາງນີ້ ເຮົາມາເບິ່ງນຳກັນ. ເວລາທີ່ສຽງສາມໄປກັບສຽງສາມ ກໍຄືສອງຄຳທີ່ມີສຽງສາມຢູ່ນຳກັນ, ເຮົາຈະຕ້ອງປ່ຽນຈາກສຽງສາມໂຕທີໜຶ່ງ ໂຕທາງໜ້ານີ້ ເປັນສຽງສອງ ແລ້ວຈຶ່ງໄປບວກກັບຄຳທີ່ເປັນສຽງສາມ. ຕົວຢ່າງຄຳນີ້ ນີເຫົາ. ໂອເຄ ຕົວຢ່າງ ນີເຫົາ ໂຕນີ້ ເຮົາສັງເກດ ນີ ນີ້ເປັນສຽງສາມ, ເຫົາ ກໍເປັນສຽງສາມ. ເວລາເຮົາອ່ານ ເຮົາຈະອ່ານ ນີ ໂຕນີ້ເປັນສຽງສອງ ອ່ານວ່າ ນີເຫົາ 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 ແປວ່າສະບາຍດີ. ແລ້ວຕໍ່ມາ ເວລາສຽງສາມໄປກັບສຽງໜຶ່ງ ໂອເຄ ພະຍາງທາງໜ້າເປັນສຽງສາມ ໂຕທາງຫຼັງເປັນສຽງໜຶ່ງ. ເວລາເຮົາປ່ຽນ ໃຫ້ປ່ຽນຄືເກົ່າເນາະ, ໃຫ້ປ່ຽນຄືເກົ່າ ກໍຄືສຽງສາມບວກກັບສຽງໜຶ່ງຄືເກົ່າ. ຕົວຢ່າງ ເຫຼົາຊື່ ເຫຼົາຊື່ ໂອເຄ ເຫຼົາຊື່ ທີ່ແປວ່າອາຈານ, ເຫຼົາ ຈະເປັນສຽງສາມ师 ຈະເປັນສຽງໜຶ່ງ 老师. ແຕ່ເວລາປ່ຽນເນາະ ຢູ່ໃນຄຳອະທິບາຍນີ້ເພິ່ນວ່າ ເວລາອ່ານໃຫ້ອ່ານເຄິ່ງສຽງສາມ ໃຫ້ອ່ານເຄິ່ງສຽງສາມ. ຕົວຢ່າງທີ່ວ່າເຮົາອ່ານຕົວດ່ຽວໆ ເຮົາຈະອ່ານວ່າ 老师 ແຕ່ວ່າເວລາເຮົາອ່ານ ເຮົາຈະອ່ານລວມ ເຮົາຈະອ່ານແຕ່ເຄິ່ງສຽງ ຄື 老师 老师 ເຮົາຈະບໍ່ອ່ານວ່າ 老师 ໂອເຄ ເຮົາຈະອ່ານວ່າ 老师 ເຄິ່ງສຽງສາມ ໂອເຄ ແຕ່ຮູບແບບຍັງຄືເກົ່າ. ຕໍ່ມາ ສຽງສາມບວກກັບສຽງສອງ ໂອເຄ ເວລາພະຍາງໜ້າເປັນສຽງສາມ ພະຍາງທາງຫຼັງເປັນສຽງສອງ ໃຫ້ເຮົາອອກສຽງເຄິ່ງສຽງຄືເກົ່າເນາະ. ໂຕທາງໜ້ານີ້ສຽງສາມ ໂຕທາງໜ້ານີ້ໃຫ້ເຮົາອອກສຽງເຄິ່ງສຽງ. ຕົວຢ່າງ 很难 ສອງຄຳນີ້ ຖ້າວ່າເຮົາອ່ານຊ້າໆ ອ່ານຕາມແຕ່ລະສຽງນີ້ ເຮົາຈະວ່າ 很难 很难 ແຕ່ວ່າເວລາເຮົາອ່ານລວມ ເຮົາຈະ 很难 很难 ເຮົາຈະບໍ່ອ່ານວ່າ 很难 ແບບນີ້ ເຮົາຈະອ່ານແບບເຄິ່ງສຽງສາມ ໂຕທາງໜ້ານີ້ນະ 很难 很难 ແປວ່າຍາກຫຼາຍ ຍາກຫຼາຍ. ຄຳທີ່ມີພະຍາງສຽງສາມບວກກັບຄຳທີ່ມີພະຍາງສຽງສີ່ ເວລາເຮົາຂຽນ ຂຽນຄືເກົ່າ ແຕ່ເວລາອອກສຽງກໍຄືໃຫ້ອອກເຄິ່ງສຽງ ຄືສຽງສາມນີ້ ເຮົາຈະອອກແຕ່ເຄິ່ງສຽງເທົ່ານັ້ນ. ຕົວຢ່າງ 很大 ເຮົາຈະບໍ່ອ່ານວ່າ 很大 ເຮົາຈະອ່ານວ່າ 很大 ຈະອ່ານເຄິ່ງສຽງເທົ່ານັ້ນ ແປວ່າໃຫຍ່ຫຼາຍ. ແລ້ວບາດນີ້ເຮົາມາເບິ່ງສຽງເບົາ ບາດນີ້ ສຽງເບົາ ເວລາສຽງສາມໄປບວກກັບສຽງເບົາ ຫຼືບວກກັບສຽງເບົາ ເຮົາກໍອ່ານຄືກັນ ກໍຄືຄຳທີ່ຢູ່ທາງໜ້ານີ້ເປັນສຽງສາມ ເຮົາຈະອ່ານອອກແຕ່ເຄິ່ງສຽງເທົ່ານັ້ນ. ເຮົາເບິ່ງນຳກັນ ຕົວນີ້ 我们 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 ເຮົາຈະບໍ່ອ່ານວ່າ 我们 ເຮົາຈະອ່ານວ່າ 我们 我们 ກໍຄືເຄິ່ງສຽງສາມເທົ່ານັ້ນ 我们 我们. ອັນນີ້ແມ່ນວິທີການປ່ຽນສຽງຂອງພະຍາງສຽງສາມ. ຄຳໃດທີ່ມີສຽງສາມສອງໂຕ ໂຕທາງໜ້າເຮົາຈະປ່ຽນເປັນສຽງສອງ ແລ້ວສ່ວນທີ່ເຫຼືອແມ່ນສຽງສາມ ໃຫ້ເຮົາອ່ານອອກສຽງເຄິ່ງສຽງ ບໍ່ອ່ານໃຫ້ເຕັມ. ໂອເຄ ອັນນີ້ຈະເປັນຂໍ້ທີສີ່ ຂໍ້ທີສີ່ ການປ່ຽນສຽງຂອງວັນນະຍຸກສຽງສາມເນາະ. ໂອເຄ ແລ້ວຕໍ່ມາເຮົາມາເບິ່ງ ໂອເຄ ຕໍ່ມາເຮົາມາເບິ່ງຂໍ້ທີຫ້ານຳກັນເນາະ. ຂໍ້ທີຫ້ານີ້ ຂໍ້ທີຫ້ານີ້ແມ່ນ 一的变调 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 ກໍຄືການປ່ຽນສຽງຂອງຄຳວ່າ 一 ເຮົາຈະປ່ຽນແນວໃດ ຄຳວ່າ 一 ນີ້. ໂອເຄ ຢູ່ໃນນີ້ເພິ່ນບອກວ່າ ເມື່ອຕ້ອງການອ່ານຄຳວ່າ 一 ທີ່ປາກົດຢູ່ຕົວດຽວ ຫຼື ນັບຈຳນວນໜຶ່ງ ອ່ານຕົວເລກໜຶ່ງ ໃຫ້ອອກສຽງວ່າ 一 ຄືເກົ່າ. ແຕ່ຖ້າຄຳວ່າ 一 ປາກົດຢູ່ທາງໜ້າພະຍາງສຽງສີ່ ແມ່ນໃຫ້ປ່ຽນສຽງວັນນະຍຸກຂອງຄຳນີ້ເປັນສຽງສອງ ອ່ານວ່າ 一. ແຕ່ຖ້າວ່າ 一 ປາກົດຢູ່ໜ້າພະຍາງສຽງໜຶ່ງ ສຽງສອງ ແລະ ສຽງສາມ ໃຫ້ປ່ຽນວັນນະຍຸກສຽງຂອງຄຳນີ້ເປັນສຽງສີ່ ອ່ານວ່າ 一. ໂອເຄ ງ່າຍໆກໍຄື ເວລາທີ່ຄຳວ່າ 一 ນີ້ໄປກັບຄຳທີ່ມີພະຍາງສຽງສີ່ ໃຫ້ເຮົາອ່ານເປັນ 一. ແລ້ວເວລາທີ່ໄປກັບຄຳວ່າ 一 ໄປກັບພະຍາງສຽງໜຶ່ງ ສຽງສອງ ສຽງສາມ ໃຫ້ເຮົາອ່ານເປັນ 一. ໂອເຄ ເຮົາມາເບິ່ງໃນຕາຕະລາງ ເບິ່ງຕົວຢ່າງໃນຕາຕະລາງນຳກັນເນາະ. ໂອເຄ ເວລາ 一 ໄປກັບພະຍາງສຽງສີ່ ອີ ໄປກັບສຽງຊີ ພະຍາງທີ່ມີສຽງວັນນະຍຸກສຽງຊີເນາະ. ໂອເຄ ເຮົາມາເບິ່ງນຳກັນ ເຮົາຈະອ່ານວ່າ ອີ ແລ້ວໄປບວກກັບຄຳທີ່ມີສຽງວັນນະຍຸກສຽງຊີຄືເກົ່າ. ໂອເຄ ຕົວຢ່າງ 一定 一定 ນະ ແປວ່າແນ່ນອນ. 一定 ເວລາເຮົາອ່ານ 定 ໂຕນີ້ຈະເປັນສຽງຊີ ສະນັ້ນເວລາເຮົາອ່ານ ເຮົາຈະອ່ານວ່າ 一定 一定 ແປວ່າແນ່ນອນ. ໂອເຄ ໂຕຕໍ່ມາເຮົາມາເບິ່ງ ເວລາທີ່ຄຳວ່າ 一 ນີ້ໄປກັບສຽງໜຶ່ງ ສຽງສອງ ສຽງສາມ ໃຫ້ເຮົາປ່ຽນ 一 ເປັນ 一. ຕົວຢ່າງ 一天 一天 ເວລາທີ່ເຮົາອ່ານໂຕດ່ຽວໆ ເຮົາວ່າ 一天 ແຕ່ເວລາເຮົາອ່ານລວມນະ 一天 ເຮົາຈະປ່ຽນຈາກສຽງໜຶ່ງເປັນສຽງສີ່ 一天 一天 ໜຶ່ງມື້. ໂຕຕໍ່ມາຄືກັນ 一年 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 ໜຶ່ງປີ. ເຮົາຈະບໍ່ອອກສຽງວ່າ 一年 ເຮົາຈະອອກສຽງວ່າ 一年. ໂຕຕໍ່ມາ 一起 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 ນຳກັນ. ເຮົາຈະບໍ່ອ່ານສຽງວ່າ 一起 一起 ນີ້ມັນຈະບໍ່ຖືກນະ 一起 ຈະບໍ່ຖືກ. ເຮົາຕ້ອງອ່ານວ່າ 一起 一起. ອັນນີ້ຈະເປັນການປ່ຽນສຽງຂອງຄຳວ່າ 一 ຄຳວ່າ 一 ການປ່ຽນສຽງຂອງຄຳວ່າ 一. ແລ້ວເຮົາມາເບິ່ງຂໍ້ທີຫົກ. ໂອເຄ ຂໍ້ທີຫົກນີ້ 不的变调 不的变调 ກໍຄືການປ່ຽນສຽງຂອງຄຳວ່າ 不 ນີ້. ໂອເຄ ເຮົາຈະປ່ຽນສຽງແນວໃດ? ເຮົາມາເບິ່ງນຳກັນ. ຢູ່ອັນນີ້ເພິ່ນບອກວ່າ ເມື່ອຄຳວ່າ 不 ປາກົດຢູ່ທາງໜ້າຂອງພະຍາງສຽງສີ່ ແມ່ນໃຫ້ປ່ຽນສຽງວັນນະຍຸກຂອງຄຳນີ້ເປັນສຽງສອງ ອ່ານວ່າ ປູ. ຖ້າວ່າຄຳນີ້ປາກົດຢູ່ທາງໜ້າພະຍາງສຽງໜຶ່ງ, ສຽງສອງ ແລະ ສຽງສາມ ໃຫ້ອອກສຽງວັນນະຍຸກສຽງສີ່ຄືເກົ່າ. ເວົ້າງ່າຍໆກໍຄື ຄຳໃດທີ່ຢູ່ທາງຫຼັງຂອງຄຳວ່າ 不 ຖ້າເປັນສຽງສີ່ ໃຫ້ເຮົາປ່ຽນຄຳວ່າ 不 ເປັນ ປູ. ຖ້າວ່າເປັນສຽງສອງ ສຽງສາມ ສຽງໜຶ່ງ ໃຫ້ເຮົາອ່ານເປັນ ປູ ຄືເກົ່າ. ໂອເຄ ພຽງແຕ່ຄຳທີ່ມີພະຍາງສຽງສີ່ຢູ່ທາງຫຼັງຂອງຄຳວ່າ 不 ເຮົາຈຶ່ງອ່ານຄຳວ່າ 不 ແມ່ນວ່າ ປູ. ໂອເຄ ມາເບິ່ງນຳກັນ. ຢູ່ໃນຕາລາງນີ້ ເຮົາມາເບິ່ງນຳກັນເນາະ. ໂອເຄ 不 ໄປກັບສຽງໜຶ່ງ ເຮົາຈະອ່ານ ປູ ຄືເກົ່າ. ຕົວຢ່າງ 不高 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 ບໍ່ສູງ 不高 ບໍ່ສູງ. 不忙 不忙 ບໍ່ຫຍຸ້ງ 不忙 ບໍ່ຫຍຸ້ງ. 不好 不好 ບໍ່ດີ. 不好 ພວກນ້ອງສັງເກດເວລາທີ່ຄຳທາງຫຼັງຂອງຄຳວ່າ 不 ເປັນສຽງໜຶ່ງ ສຽງສອງ ສຽງສາມ ໃຫ້ເຮົາອ່ານຄຳວ່າ 不 ນີ້ເປັນ ປູ ຄືເກົ່າ ສຽງ ປູ ຄືເກົ່າ ຄືອ່ານເປັນສຽງສີ່ຄືເກົ່າ. ແຕ່ຖ້າໂຕສຸດທ້າຍນີ້ 不 ໄປກັບຄຳວ່າ 是 ເວລານີ້ພວກນ້ອງສັງເກດທາງຫຼັງຂອງຄຳວ່າ 不 ນີ້ແມ່ນຄຳວ່າ 是 ທີ່ເປັນສຽງສີ່. ເວລາເຮົາອ່ານ ເຮົາຕ້ອງອ່ານວ່າ 不是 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 ແປວ່າບໍ່ແມ່ນ. 不是 ບໍ່ແມ່ນ ກໍຄືງ່າຍໆກໍຄື ເຮົາຈື່ໄວ້ ເວລາທີ່ວ່າຄຳວ່າ 不 ນີ້ໄປກັບຄຳທີ່ມີສຽງວັນນະຍຸກສຽງສີ່ ໃຫ້ເຮົາປ່ຽນເປັນຄຳວ່າ 不 ເປັນ ປູ. ກໍຄືເຮົາປ່ຽນຈາກສຽງສີ່ເປັນສຽງສອງ ປູ. ນອກຈາກນັ້ນແມ່ນເຮົາຈະອ່ານວ່າ ປູ ຄືເກົ່າ. ໂອເຄ ຈຶ່ງງ່າຍໆແບບນີ້ເນາະ. ໂອເຄ ແລ້ວປຶ້ມຫົວນີ້ ໃນ EP ທີໜຶ່ງນີ້ ເຮົາຈະຮຽນແຕ່ພິນຍິນ ຮຽນແຕ່ພິນຍິນ ແລ້ວກະການປ່ຽນສຽງຂອງຄຳວ່າ 一 ຄຳວ່າ 不 ກັບເຮົາຮຽນກ່ຽວກັບການອອກສຽງຂອງພະຍາງທີ່ມີສຽງສາມເນາະ. ໂອເຄ ແລ້ວໃນ EP ຕໍ່ໄປ ເຮົາຈະໄປຮຽນກ່ຽວກັບບົດສົນທະນາ ກໍຄືຈະຮຽນແຕ່ບົດທີໜຶ່ງຂຶ້ນໄປເລີຍເນາະ ຮຽນແຕ່ບົດທີໜຶ່ງຂຶ້ນໄປເລີຍ. ແລ້ວທ່ານນ້ອງໃດທີ່ວ່າຮຽນລະດັບສອງແລ້ວ ກໍຄືພາສາຈີນລະດັບສອງ HSK 2 ລະດັບສອງຂຶ້ນໄປແລ້ວ ປຶ້ມຫົວນີ້ມັນຈະບໍ່ຄ່ອຍເໝາະສົມປານໃດ ແຕ່ ເນື້ອໃນບົດສົນທະນາມັນຈະຍັງເໝາະສົມເດີ. ໂອເຄ ແຕ່ວ່າໃນ EP ນີ້ມັນຈະບໍ່ຄ່ອຍເໝາະສົມເນາະ. ໂອເຄ ແລ້ວພວກເຮົາຈຶ່ງພົບກັນໃໝ່ໃນວິດີໂອຕໍ່ໄປເນາະ. ໂອເຄ ຝາກຕິດຕາມຮັບຊົມໄດ້ເດີພວກນ້ອງ ແລະ ພວກເຮົາຮຽນພາສາຈີນໄປນຳກັນເນາະ. ເອົາ 大家再见。